ສະບາຍດີ FC ຊ່ອງກອກແກັກ Channel. ມື້ນີ້ພາພີ່ພານ້ອງມາກິນກ້ອຍປາພີ່ນ້ອງ, ກ້ອຍປາຕອນທ່ຽງ. ເຂົ້າຍັງຮ້ອນໆ ໜຶ້ງເບິ່ງ ໜຶ້ງໃໝ່ໆ. ມາ ມາພີ່ນ້ອງມາ. ຜັກເຮົາຊຳມະປີ ຜັກເລີຍ ເກັບໃນສວນ ມີຜັກບົວລະພາ ຜັກອັນນີ້ ໂຕຂົມໆນີ້ ຜັກນາງເດີດແດ່ ຜັກອີ່ສັງແດ່ ຫຼາຍຢ່າງ. ມາ ມາພີ່ນ້ອງມາ. ຕົ້ມຫົວມັນໂຕນີ້ ໃສ່ຜັກກະແຍງຫອມຫຸຍໆ. ມື້ນີ້ເອົາຫຼັງໂທລະໂຄ່ງມອດມື້ນີ້ ຈົນ 1 ໂມງຍັງນະ. ບີມັນ ຈ້ຳມາໃສ່ກັນຊິຂົມ ຄັນຊິຫວດເລີຍ ຢ້ານມັນບໍ່ແຊບ ຢ້ານຂົມໂພດ. ບົວລະພາຊື້ຢູ່ຕະຫຼາດ ຢູ່ເຮືອນມີຢູ່ບໍ່ຫຼາຍ. ກັບຫຼາຍໆກໍບໍ່ຈັກຊິກິນໄດ້ຜັກ ຈັກຊິກິນຕົວໃດ. ປາໂຕໜຶ່ງພໍດີໂລໜຶ່ງ ພີ່ນ້ອງ. ໂຕບໍ່ໃຫຍ່ ພໍດີແຊບ. ຜັດໝາກນ້ອຍໆກໍເຜັດຂະໜາດ. ແລງວານນີ້ຝົນບໍ່ຕົກ ແລງວານນີ້ ມື້ນີ້ແດດ ເປັນແດດມື້ນີ້ ທັງແດດທັງເອົ້າ. ຈັກມື້ໃດແລ້ວມັນຊິຍອງອີກ. ຢູ່ແລ້ວພີ່ນ້ອງເອີຍ ບັດນີ້. ສຳລັບຄລິບນີ້ກະຝາກພີ່ຕອນນ້ອງສ່ຳນີ້ກ່ອນເນາະພີ່ນ້ອງເນາະ. ກ້ອຍປາ ຕົ້ມປາມື້ນີ້. ຢ່າລືມເດີພີ່ນ້ອງເດີ ເຂົ້າໄປກົດຕິດຕາມ ກົດໄລ ກົດແຊເນາະ ເພື່ອເປັນກຳລັງໃຈໃນການເຮັດຄລິບເນາະ. ຂອບໃຈສຳລັບການຮັບຊົມ ຂອບໃຈທຸກການຕຳໜິຕິຊົມ ຫຼືວ່າທຸກການປະກອບສ່ວນຢູ່ໃນຊ່ອງຂອງຂ້າພະເຈົ້າເນາະ. ພົບກັນໃໝ່ຄລິບໜ້າ ສຳລັບຄລິບນີ້ ສະບາຍດີ.